ເດ້ງປະປົກ. ໂອ້ ນີ້ໂດຍໄອ້ໂຈ້ນີ້ ເກືອໝາເນາະ. ໂອ້ ຍັງງາມຄືເກົ່າຢູ່ເດ້ພີ່ນ້ອງເອີຍ. ໂອ້ ຖືວ່າຈະປຸກເປັນສອງຫຼັງນີ້ ຕົວນີ້ເຮັດຫຼັງຕ່ຳເນາະ. ຕົວນີ້ເປັນເກົ່າໆແກ່ໆສ່ຳນີ້ແຫຼະ ເຂົາເຈົ້າຈະເອົາອອກເນາະ ເອົາອອກແລ້ວເຂົາເຈົ້າຈະເຮັດ ຫາຊົມຍາກພີ່ນ້ອງເນາະ. ນີ້ຄືເຮືອນຫຼັງນີ້ ໄປລ້າງຖ້ວຍລ້າງບ່ວງເນາະ. ໂອ້ ພຸ້ນ. ເພິ່ນ ແລ້ວກໍຫຼັງຈາກສຳພາດເຮືອນຫຼັງນັ້ນ ກໍພາທ່ານຜູ້ຊົມມາເລາະຊົມບັນຍາກາດເຮືອນຫຼັງນີ້ເນາະ. ບ້ານສວນພໍ່ເຖົ້າ ໂອ້ ບໍ່ໄດ້ໄປໃສບໍ່? ມັດຢູ່ຫື ບໍ່ຮູ້ ບໍ່ຮູ້ ບໍ່ຮູ້ຄວາມລາວ. ຕາດັງ ບອດຕາ. ໂອ້ ຕາບອດ. ຕາບອດ. ເພິ່ນບໍ່ເຫັນຮຸ່ງເນາະ. ບໍ່ຮູ້ໄປ ບໍ່ຮູ້ ບໍ່ໄດ້ຍິນເນາະ. ຢູ່ຈັກຄົນນີ້? ພໍ່ເຖົ້າຢູ່ຈັກຄົນ? ສາມຄົນ. ສາມຄົນ. ໂອ້ ຢູ່ກັບລູກແດ່ບໍ່? ກັບລູກກັບເມຍເນາະ. ເມຍໜຶ່ງ ເມຍນີ້. ຜູ້ແມ່ເພິ່ນກຳລັງຊິໝ້າເຂົ້າບໍ່? ຄືຊິແມ່ນກຳລັງໝ້າເຂົ້າພີ່ນ້ອງເນາະ. ຕາບອດ ບໍ່ມີ ບໍ່ໄປ ບໍ່ໄປ. ໂອ້ ບໍ່ເຫັນຮຸ່ງເນາະ. ຕາບໍ່ເຫັນຮຸ່ງຕັ້ງແຕ່ອັນນັ້ນພຸ້ນບໍ່? ເອີຍ ເອີຍ. ເຊ ອາຈໍ ອາຈໍ ເອົາໄປກ່ອນເດີພໍ່ເຖົ້າເດີ. ໝາເຫົ່າແລ້ວ. ໂອ້ ເຮືອນງາມເນາະພໍ່ເຖົ້າເນາະ. ນີ້ພີ່ນ້ອງ ໂອ້ ປະຕູເພິ່ນຄັກເນາະ. ນີ້ເອົາໄມ້ຄ້ຳເອົາເດ້ປະຕູນີ້ໄດ໋. ນີ້ລຸ້ນນີ້ມີໄມ້ຄ້ຳເອົາເນາະ. ນີ້ຄັກ ນີ້ເພິ່ນເຮັດປະຕູຈັ່ງຊີ້ເນາະ. ເອົາເຫຼັກຜູກທາງດ້ານເທິງ ແລ້ວກໍເອົາໄມ້ນີ້ຄ້ຳເອົາ. ນີ້ເຂົ້າມາທາງດ້ານນີ້ ໂອ້ ເປັນເຮືອນຄົວພີ່ນ້ອງເອີຍນີ້. ນີ້ເປັນຕະຈາໂລເດ້ນີ້ເນາະ. ໂອ້ ນີ້ ອັນນີ້ເປັນບ່ອນໄວ້ນ້ຳ ໄວ້ຈອກ ໄວ້ເຄື່ອງຂອງ ເຄື່ອງໃຊ້ເພິ່ນ. ຕົວນີ້ເປັນຫິ້ງ ໄປທາງນັ້ນຄືຊິເປັນບ່ອນເຮືອນຫ້ອງນອນອີກຫ້ອງໜຶ່ງເນາະ. ທາງນີ້ເປັນອັນນັ້ນອີກບ່ອນໜຶ່ງ. ໂອ້ ນີ້ ອັນນີ້ເປັນພາເຂົ້າ ຄັກເນາະນີ້ເນາະ. ງາມເນາະແມ່ເຖົ້າເນາະ. ອໍເນາະ ອໍ ນີ້ ຮະ ມັນໄດ້ງາມນີ້. ອໍ ຄືກັນບໍ່? ອໍເນາະ. ຄັກ ທາງນັ້ນເປັນເຮືອນນອນ ທາງນີ້ກໍເປັນເຮືອນນອນ ຢູ່ກັນສາມຄົນເນາະ. ເຮືອນແມ່ເຖົ້າເພິ່ນນີ້ເນາະ. ອໍເດວ ອໍເດວ ງາມຫຼາຍ. ອໍລື ອໍເນົ່າ ອໍເນົ່າ. ນີ້ ອັນນີ້ຄືໝູ່ບ້ານຊົນເຜົ່າປາໂກະພີ່ນ້ອງເນາະ. ເປັນເຮືອນແບບນີ້ ແຕ່ວ່າມີໄຟຟ້າເຂົ້າຊົມໃຊ້ໃນໝູ່ບ້ານເນາະ. ໂອ້ ຄັກເນາະ ເຂົາເຈົ້າເອົາຍ່າງໄກ່ອະໄລມາກວບອັນບ່ອນແທ່ງນ້ຳເນາະ ບ່ອນຊົມໃຊ້ນ້ຳຂອງເຂົາເຈົ້າ. ໃກ້ຊິເປີດຊົມໃຊ້ແລ້ວເດ້ເນາະ ສະແດງເຖິງຄວາມສະດວກສະບາຍ. ຕົວນີ້ເປັນເດີ່ນກະຕໍ້ເດ້ພີ່ນ້ອງ ນີ້ເດີ່ນກະຕໍ້ຂອງຊາວບ້ານ. ນີ້ ອັນນີ້ຄືເຮືອນບູຮານດັ້ງເດີມເນາະ ຖືວ່າມີຫຼາຍຫຼັງໃນໝູ່ບ້ານນີ້ເນາະ. ເອກະລັກການເຮັດເຮືອນເຮັດຊານຂອງເຂົາເຈົ້າກໍຊິເປັນແບບນີ້ ແລ້ວກໍຈະສານເປັນລາຍຂັດເນາະ. ເຮົາສານລາຍຂັດນີ້ມັນຈະງາມພີ່ນ້ອງເອີຍເນາະ. ອັນນີ້ຄືຊິແມ່ນຫາກະເຮັດແລ້ວ ໜ້າຈະປະມານບໍ່ຮອດ 5 ປີພີ່ນ້ອງເອີຍ ຫຼືວ່າຮອດບໍ່? ນີ້ ເຂົາເຈົ້າຈະຕັດຫຍ້ານີ້ເນາະ ຕັດໃຫ້ມັນເປັນລະບົບງາມໆເລີຍເນາະ ໃຫ້ມັນພຽງກັນ ມັນຈະງາມ ບໍ່ໃຫ້ມັນຍ່ອຍລົງມາປັກຫູປັກຕາເດ້. ການທີ່ວ່າເຮັດນີ້ ເຂົາເຈົ້າກໍຈະໃຊ້ໄມ້ແບບລະບົບດຽວກັນໝົດເລີຍ ກໍຈະເປັນໄມ້ບັງອາໄລເນາະ ຫຼືວ່າໜໍ່ໄມ້ໄລ່ພີ່ນ້ອງນະ. ໃນການເອົາມາເຮັດໂຄ້ງໆຂຶ້ນຈັ່ງຊີ້ ຕ້ອງໄດ້ເຮັດຫຼາຍຄົນນະ ເພິ່ນວ່າ ຖ້າເຮັດໜ້ອຍຄົນນີ້ບໍ່ໄດ້. ນີ້ ແລ້ວກະຝານີ້ກໍຕ້ອງເປັນຝາທີ່ສານລາຍຂັດເນາະ ເຫັນບໍ່? ແຕ່ຂະໜາດບ່ອນໃດທີ່ວ່າຄວັນໄຟຖືກ ມອດຈະບໍ່ກິນ ແຕ່ບ່ອນໃດຄວັນໄຟບໍ່ຖືກນີ້ ມອດມັນຈະກິນ ມັນຈະເຈາະເນາະ ຈະເຈາະໄມ້ເຈາະຕອກເດ້. ເຂົາເຈົ້າໂຄ້ງ ຕີໂຄ້ງຫຼາຍໆຄົນ ມີຄົນຈັບໃຫ້ຈັ່ງຊີ້ ແລ້ວກໍເອົາມາໂຄ້ງມັດ ສຽບໃສ່ກັບໄມ້ໄຜ່ຢູ່ທາງດ້ານພີ້ເນາະ. ອັນນີ້ເຮັດເປັນປາຍຊານ ແຕ່ວ່າບໍ່ມີບ່ອນອອກມາເນາະ ແຕ່ວ່າເປັນບ່ອນໄວ້ເຄື່ອງໄດ້ບ່ອນນີ້ເນາະ. ແລະທາງຫຼັງກໍບໍ່ໄດ້ເຈາະຝາເນາະ ຝາເພິ່ນກໍບໍ່ໄດ້ເຈາະ. ດ້ານລຸ່ມກໍເປັນໄມ້ຟືນເນາະ ໄມ້ຟືນເຕັມຢູ່ຕາລ່າງທຸນບ້ານເນາະ. ເຮືອນຂອງເພິ່ນ ໂອ້ ຖືວ່າງາມ ແລ້ວກະເດັ່ນເປັນເອກະລັກເນາະ. ເຮົາມາເຫັນແລ້ວເຮົາກະເກີດມີຄວາມມັກເນາະ ຄວາມມັກຄວາມຊອບໃນການເຮັດເຮືອນ ຫຼືວ່າໄອເດຍໃນການເຮັດເຮືອນຂອງເຂົາເຈົ້າ. ໂອມ ໂອມມາເຊາະ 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 ເອົາໃຈໄທ ເອີ ໂອມມາເຊາະ ຖ່າຍຮູບ ເອີ ນີ້ ອຳປະ ໂອ້ ກະດົງກໍນ້ອຍໆໜຶ່ງເນາະ. ອັນນີ້ພາສາເຈົ້າເອີ້ນຫຍັງ? ອັນນີ້ພາສາປາໂກະນີ້ ພາສາປາໂກະ ອາເດງ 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 ອາເດງເນາະ. ນົກເກັດໆ ນ້ອຍໆ ທີ່ປາປອກ ປາປອກ. ໂອ້ ເດງປາປອກ. ເອົາມາເອົາໄກ່ໄຂ່ ເອົາປາເຫຼືອອີກ ເດງ ປາເດງກິຣ ອີກປີຍາຊິໂລ. ເອົາດົງໃຫຍ່ ດົງໃຫຍ່ເນາະ. ອັນນີ້ເດງ ກິຣ ຈິນ ຈິຣ ຈິຣ ຈິນ. ໂອ້ ຫັນລີ້ນເນາະ ໃຫຍ່ ຕ້ອງຫັນລີ້ນວ່າຈິຣ ເອີ ຈິນ ອີກໄດ້ເນາະ ຈິນ. ເຮົາຫັນລີ້ນບໍ່ໄດ້ ເຮົາກໍຕ້ອງຫັນຕາມຫຼັງເອົາ. ນີ້ປາປອກ ປາປົກ ອັນນີ້ເນາະ ປາປອກນ້ອຍໆ ປາປົກລະນ້ອຍໆ ນີ້. ອັນນີ້ເຂົາເອີ້ນວ່າປາປົກ ປາດົງນ້ອຍ. ກຳລັງຊິມາເຂົ້າບໍ່ນີ້? ໂອ້ ເຂົ້າລາວນີ້ ເຂົ້າລາວເນາະ ເຂົ້າລາວ ໂດຍລາວ ໂດຍລາວ ໂດຍລຽວ ອາເຈາະລາວ ອາເຈາະລາວ. ເຂົ້າ ເຂົ້າລາວເນາະ ອາເຈາະລາວ. ໂອ້ ອັນນີ້ແມ່ນ ໂດຍອາຈາ ໂດຍອາຈໍ. ເອີ ໂອ້ ອັນນີ້ໂດຍອາຈໍນີ້ ເອົາກະຊຽກກະໄກ່ ເອີ ເກືອໝາເນາະ. ອັນນີ້ເພິ່ນເອົາອັນສົງຄາມນີ້ນີ້ເນາະ. ສົງຄາມ ເອີ ແຕ່ສົງຄາມເພິ່ນມາຕີໄດ້ນີ້ໄດ໋ ຕີເຮັດເປັນນີ້ແລ້ວໄວ້ເກືອໝາເພິ່ນວ່າ. ອັນນີ້ແມ່ເພິ່ນກຳລັງຟັດເຂົ້າ ໂດຍລາວເພິ່ນວ່ານີ້ນະ. ນີ້ກະປ໋ອງນີ້ກໍຊິເປັນກະປ໋ອງນ້ຳນົມເນາະ ແລ້ວກໍເອົາມາເຮັດ. ຄັກອີ່ຫຼີເນາະ ວິຖີຊີວິດຂອງເຂົາເຈົ້າແບບລຽບງ່າຍພີ່ນ້ອງເອີຍ. ນີ້ອາໄສຢູ່ນຳກັນສາມຄົນນີ້ເນາະ. ໂຕນັ້ນກໍເປັນຫ້ອງນອນເນາະແມ່ເນາະ ໂຕນີ້ກໍເປັນຫ້ອງນອນ. ໂອ້ ພຸ້ນ ນີ້ຂໍອະນຸຍາດຖ່າຍໄດ້ໄໝເດີ? ຖ່າຍເຫຼືອ ປະເຫຼືອຈຽດວ່າໄກ ກໍບໍ່ໄດ້ຖ່າຍເນາະ. ສະບືນຈຽດຫຼື ອໍນະ ເຫຼືອອີກກິດິດ. ເອີ ອີກກິດິດ ພໍ່ນອນບໍ່? ເອີ ບ່ອນພໍ່ນອນເນາະນີ້ເນາະ. ພຸ້ນ ໂອ້ ໄມ້ຟອຍປັດເຮືອນມັນຄັກເນາະ. ພໍ່ນອນ ເອີ ນີ້ແມ່ນອນ. ອັນນີ້ປັດອັນນີ້ເນາະແມ່ເນາະ. ນີ້ ໂອ້ ປັດເຮືອນນີ້ເນາະ. ເອີ ຟອຍກໍຄັກເນາະ ເປັນຕະມຸຕະມິ ງາມ ຟອຍນີ້ກໍໄດ້ເນາະ. ເອີ ອັນນີ້ກໍກອກ ໂອ້ ຄັກເນາະ ກອກເຈົ້ານີ້ເນາະ. ໃຊ່ ກອກແມ່ນອນນີ້ເນາະ. ກອກອາອີ ເອີ ນີ້ ເອີ ກອກອາອີບໍ່? ນີ້ພີ່ນ້ອງ ໂອ້ ເພິ່ນເອົາໄມ້ເດ້ນີ້ເນາະ. ໄມ້ກໍ ໂອ້ ຄັກເນາະ ໄມ້ນີ້ ຄັກ. ໄມ້ມັນເປັນໄມ້ ເພື່ອເພິ່ນຊິຊີຮູໃຫ້ມັນສອດນີ້ເນາະ. ນີ້ໄມ້ນ້ອຍໆ ແລ້ວກໍສູບເລີຍນີ້ເນາະພໍ່ເນາະ. ສູບ ສູບ ປອກ ປອກເລີຍນີ້ເນາະ. ບອກ ບອກ ກອກບົກບໍ່? ບອກລະ ບອກລະ ເອີ ເອີ ບອກລະ ບອກລະລະ. ຄັກເນາະ ນີ້. ໂອ້ ນີ້ເອົາຢາໃສ່ໃນນີ້ ແລ້ວກໍຂີ້ກອກໄຟໃສ່ ແລ້ວກໍສູບ ພີ່ນ້ອງເອີຍ. ແມ່ນ. ໂອ້ ຄັກເວີຍ ອັນນີ້ ຄັກ. ນີ້ ເປັນສິ່ງທີ່ຂາດບໍ່ໄດ້. ບ່າວຕຸກກໍເຄີຍເຫັນ ເຄີຍເຫັນຢູ່ ພໍ່ເຖົ້າແຕ່ກ່ອນຕ້ອງມີກາໄຟນີ້. ນີ້ ແຕ່ກ່ອນນີ້ກາໄຟນີ້ຈະເປັນແບບກາໄຟຊິດແລ້ວຖິ້ມເລີຍເດ້ ໂຕເປັນໄມ້ເດ້ ຄັກເດ້ໂຕນັ້ນເດ້. ເອີ ຊິດແລ້ວບໍ່ໄດ້ເອົາໄວ້ ຊິດຖິ້ມເລີຍ. ດູດກອກ ເດີພໍ່ເດີ ລູກຂໍເບິ່ງແດ່ເດີ ນີ້ເດີ ໃນເຮືອນນີ້. ໂອ້ ນີ້ຈັ່ງຊີ້ໄດ໋ພີ່ນ້ອງເອີຍ ຈະມືດໆໜ້ອຍໜຶ່ງ ນີ້. ອັນນີ້ຄືເຮືອນຂອງພໍ່ເຖົ້າເພິ່ນ ອັນນັ້ນກໍເປັນຫ້ອງນອນເນາະ. ໂອ້ ສະອາດເວີຍ. ໂຕນີ້ລະເປັນເຕົາໄຟ ທາງດ້ານເທິງນີ້ຍ່າງປາກໍໄດ້ເນາະ ຕາກເຂົ້າກໍໄດ້ ແລ້ວກໍໄວ້ເຄື່ອງຂອງອີ່ຫຍັງຕ່າງໆກໍໄດ້. ແລ້ວກໍເປັນເຄື່ອງປູກຂອງຝັງ ເປັນໝາກສາລີ ແນວພັນພືດ ກໍໄວ້ຢູ່ເທິງນີ້ກໍໄດ້ເນາະ. ເວລາມັນຖືກອາຍໄຟຂຶ້ນແລ້ວມັນກໍຈະແຫ້ງເນາະ ເກັບເປັນແນວພັນໄດ້ເນາະ. ນີ້ເຮືອນຊານຂອງເພິ່ນກໍຈະປະມານນີ້ພີ່ນ້ອງເນາະ. ແລ້ວກໍນີ້ມີບ່ອນໄວ້ ໂອ້ ບ່ວງກໍຄັກເນາະ ບ່ວງນີ້ ບ່ວງບູຮານໄດ໋ນີ້ໄດ໋. ເຮືອນຫົວຂວງນີ້. ເອີ ອັນນີ້ບ່ວງຄັກເນາະ ບ່ວງນີ້ເນາະ. ພາສາເຈົ້າເອີ້ນຫຍັງອັນນີ້? ບ່ວງອາດາຈາ. ເອີ ຮະ? ອີກຸເວນໂອຍອາຈາ. ຕັງຮອກ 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 ຕັງຮອກ. ເອີ ຕັງຮອກ ຕັງຮອກອາຈໍນີ້ເນາະ. ຕັງຮອກອາຈໍ ຕັງຮອກອາດາຈາ. ຈໍ. ກິນກ້ວຍເບີ ອີດາ ກິນດາຈາ. ໂດຍ ໂອ້ ເດ້ ເພິ່ນປັດເຮືອນໃຫ້ເບິ່ງແລ້ວບັດນີ້. ນີ້ ເຮືອນເພິ່ນນີ້ສະອາດຈົນເຫຼື້ອມພີ່ນ້ອງເອີຍເນາະ. ເພິ່ນຢູ່ກັບມັນເລີຍເດ້ນີ້ໄດ໋. ອ້າວ ຂອບໃຈເດີແມ່ເຖົ້າເດີ. ຂອບໃຈເດີພໍ່ເດີ. ບ້ານສວນຢູ່ດີມີແຮງ. ໃຫ້ຢູ່ໝັ້ນຢູ່ຍືນ ຢູ່ເຖົ້າຢູ່ແກ່ເດີ. ເອີ ຄັກເນາະເຮືອນນີ້ ຫຼາຍປີເດ້ເຮືອນນີ້ເນາະ. ຮອດບໍ່ 10 ປີບໍ່ເຖົ້ານີ້? ຮອດເລີຍເນາະ. ໂອ້ ຍັງງາມຄືເກົ່າຢູ່ເດ້ພີ່ນ້ອງເອີຍ. ໂອ້ ຖືວ່າແໜ້ນໜາຖາວອນ ບໍ່ທຳມະດາພີ່ນ້ອງເນາະ. ການອອກແບບເຮືອນຊານຂອງເພິ່ນນີ້ ແຕ່ລະຫຼັງຄາເຮືອນກໍຈະລັກສະນະຄ້າຍໆກັນໝົດເນາະ. ນີ້ຫຼັງນີ້ ຫຼັງນີ້ເນາະ ຕໍ່ໜ້າໄປນີ້ອາດຈະປະມານ 5 ຫາ 10 ປີ 20 ປີ ຮືອນຫຼັງເກົ່າແກ່ບູຮານຂອງຊົນເຜົ່າປາໂກະທີ່ເປັນເອກະລັກໂດດເດັ່ນຄືຈັ່ງຊີ້ ອາດຈະເລືອນລາງຫາຍໄປ ຫຼືວ່າອາດຈະບໍ່ມີໃຫ້ທ່ານຜູ້ຊົມໄດ້ເຫັນແລ້ວເນາະ. ສະນັ້ນທີມງານເຮົາໄດ້ມາເກັບເອົາຮູບພາບບັນຍາກາດວິຖີຊີວິດ ລວມເຖິງເອກະລັກເຮືອນຊານລານແປ້ນຄືຈັ່ງຊີ້ ມາຝາກມາຕ້ອນທ່ານຜູ້ຊົມ ເພາະວ່າຄົນເກີດໃໝ່ໃຫຍ່ລຸ້ນ ລູກຫຼານເພິ່ນເກີດມານີ້ກໍຈະປຸກເຮືອນກໍ່ເຮືອນງາມເນາະ ກໍອາດຈະບໍ່ມີໃຫ້ເຫັນລະ ອາດຈະເຫັນແຕ່ຮູບພາບບັນຍາກາດວິດີໂອຫຍັງຕ່າງໆນີ້ແຫຼະ ເພາະວ່າທຸກມື້ນີ້ກໍເລີ່ມມີຄວາມທັນສະໄໝເຂົ້າມາ ນີ້ກໍຈະມີເຮືອນທີ່ວ່າມຸງກະເບື້ອງເນາະ ມຸງກະເບື້ອງ ຫຼືວ່າມຸງແປ້ນມຸງຫຍັງຕ່າງໆເນາະ ກໍຈະເລີ່ມຜັນປ່ຽນ ຄວາມຈະເລີນເລີ່ມກ້າວເຂົ້າມາຫາ ແລະ ຄວາມສີວິໄລເລີ່ມກ້າວເຂົ້າມາຫາ ວິຖີຊີວິດພື້ນເພດັ້ງເດີມກໍອາດຈະເລືອນລາງຫາຍໄປ ຫຼືວ່າອາດຈະບໍ່ມີໃຫ້ເຫັນເນາະ. ສະນັ້ນ ເຮົາຈຶ່ງໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດສວຍໆງາມໆຈັ່ງຊີ້ມາຝາກມາຕ້ອນພີ່ນ້ອງເດ້ ກໍຈະເລີ່ມມີເຮືອນກໍ່ເນາະ ອີກ 5 ປີ 10 ປີໄປນີ້ ເຮົາຈະມາຖາມຫາເຮືອນແບບມຸງຫຍ້າເນາະ ມຸງຫຍ້າຄືຈັ່ງຊີ້ນີ້ ອາດຈະບໍ່ມີແລ້ວພີ່ນ້ອງເອີຍເນາະ ເພາະວ່າຄົນລຸ້ນໃໝ່ເຂົາເຈົ້າກໍຈະເຮັດແບບສະໄໝໃໝ່ເນາະ ແບບລຸ້ນເກົ່າລຸ້ນພໍ່ລຸ້ນແມ່ພາເຮັດພາສ້າງມາແຕ່ກ່ອນກໍອາດຈະບໍ່ມີໃຫ້ເຫັນເດ້ ເຂົາເຈົ້າເລີ່ມປຸກເນາະ ອອກຊົງໂມເດີນໄດ໋ບັດນີ້ເນາະ ເປັນໂມເດີນ ສ່ວນຫຼາຍນີ້ຈະປະຢັດງົບໃນການເຮັດເຮືອນ ບັດນີ້ຈະເປັນເຮືອນກໍ່ ແລະ ມັນຈະບໍ່ໄດ້ມ້າງ ຫຼືວ່າບໍ່ໄດ້ເຮັດອີກຫຼາຍໆປີ ຫຼືວ່າຕໍ່ໆກັນໄປ ມັນບໍ່ຄືເຮືອນມຸງຫຍ້າຄືຈັ່ງຊີ້. ຖ້າເຮືອນມຸງຫຍ້ານີ້ຫຼາຍຟ້າຫຼາຍປີ ບໍ່ເສົາໂຕໜຶ່ງກໍເສົາໂຕໜຶ່ງ ມັນຕ້ອງກຸດ ຫຼືວ່າຕ້ອງເຊ ຫຼືວ່າມີການເພໄປຕາມການເວລາເນາະ ຫຼືວ່າຕາມອາຍຸການຂອງການເຮັດເຮືອນ ຫຼືວ່າປຸກເຮືອນປຸກຊານຫຍັງຕ່າງໆ ແລ້ວເຮົາຈຶ່ງໄດ້ເຮັດໃໝ່ໃນ 5 ຫາ 10 ປີ ພີ່ນ້ອງ ປະມານນີ້. ໂອ້ ເດີນກະຕໍ່ໄດ້ນີ້ເນາະ ເດ້ ເຮືອນຫຼັງນີ້ກໍເລີ່ມເຊແລ້ວພີ່ນ້ອງເນາະ. ນີ້ແຫຼະ ຄືໝູ່ບ້ານໃນຊົນນະບົດທີ່ບ່າວຕຸກມີໂອກາດເດີນທາງມາເກັບມາຝາກມາຕ້ອນທ່ານຜູ້ຊົມເນາະ. ໂອ້ ໂຊນນີ້ຄັກອີ່ຫຼີພີ່ນ້ອງເນາະ. ນີ້ຂ້ອຍສະອອນແຕ່ຮົ້ວ ຮົ້ວນີ້ເຮັດຮອດສອງຊັ້ນສາມຊັ້ນເນາະ ເປັນທັງຮົ້ວປ້ອງກັນສັດລ້ຽງ ໝູເຫັດເປັດໄກ່ ລວມເຖິງເປັນບ່ອນຕາກເຄື່ອງຂອງຊາວບ້ານກໍໄດ້ເນາະ. ແລ້ວກໍຄົນເຮົານີ້ກໍຕ້ອງມີທາງເຂົ້າ ກໍຄືທາງດຽວເນາະ ທາງເຂົ້າທາງອອກເນາະ. ເດ ເພິ່ນຕາກເຄື່ອງກໍໄດ້ພ້ອມເນາະ. ຈະປຸກເປັນສອງຫຼັງນີ້ ໂຕນີ້ເຮັດຫຼັງຕ່ຳເນາະ. ໂອ້ ນີ້ເປັນເຮືອນຫຼັງຕ່ຳ ໂຕນີ້ຊິເປັນເຮືອນນອນ ໂຕນີ້ເປັນເຮືອນຄົວເຮືອນໄຟເນາະ ຂອງຊາວບ້ານເພິ່ນເດ້. ນີ້ແຫຼະຄືໝູ່ບ້ານໃນຊົນນະບົດພີ່ນ້ອງເນາະ ທີ່ມີໂອກາດເດີນທາງມາເກັບມາຝາກມາຕ້ອນ. ເອົາ ເດີນທາງໄປທາງດ້ານພີ້ພີ່ນ້ອງ ຊອຍເຮືອນເພິ່ນຈັດສັນດີໆເນາະ ທາງຊອຍທາງຫຍັງນີ້ ຈະໄປຈັ່ງຊີ້ ມີຊອຍເຂົ້າມາຈັ່ງຊີ້ເລີຍພີ່ນ້ອງເອີຍ ແລ້ວກໍມີຮົ້ວຂັ້ນເຂດແດນທີ່ສວຍງາມເນາະ ຕາມທ້ອງເລື່ອງ. ໂອ້ ທາງນີ້ເລີ່ມເຮັດຮົ້ວເຮືອນໃໝ່ພີ່ນ້ອງເນາະ ເຮັດຮົ້ວໃໝ່ເລີຍ ແຕ່ຫຼັງນີ້ຍັງບໍ່ໄດ້ເຮັດເທື່ອ. ໂຕນີ້ເປັນຫຼັງເກົ່າແກ່ດັ້ງເດີມເນາະ ຖືວ່າຍັງຫຼາຍເນາະ ເຂດນີ້ຍັງມີເຮືອນຫຼັງນີ້ແບບນີ້ນີ້ຫຼາຍ ໜ້າຈະປະມານໄດ້ຢູ່ປະມານ 30 ກວ່າຫຼັງຄາເຮືອນ ສຳລັບເຮືອນມຸງຫຍ້າຄືຈັ່ງຊີ້ເນາະ ເປັນເຮືອນແຕ່ລຸ້ນພໍ່ລຸ້ນແມ່ລຸ້ນປູ່ລຸ້ນຍ່າພາເຮັດພາສ້າງມາເດ້ ຈັ່ງຊີ້ເນາະ. ອັນນີ້ເພິ່ນເລີ່ມເຮັດຮົ້ວໃໝ່ ແຕ່ເພິ່ນເຮັດແບບສອງຊັ້ນຄືກັນເນາະ ແຕ່ວ່າຈະບໍ່ເຮັດເປັນສານເປັນລາຍຂັດ ເພິ່ນຈະສານຈັ່ງຊີ້ເລີຍ. ໂອ້ ຮ້ອງເພງມ່ວນເນາະ. ອັນນີ້ເຮັດໃໝ່ເນາະນີ້ເນາະ ພໍ່ເນາະ. ເພິ່ນຊິເຮັດໃໝ່ເດ້ນີ້ພີ່ນ້ອງເອີຍ ເຮັດຮົ້ວໃໝ່ໃຫ້ມັນງາມໆກວ່າເກົ່າເນາະ ເປັນເອກະລັກ. ໂອ້ ຜູ້ພີ່ນ້ອງ ມີລະບົບນ້ຳ ເຂົາເອີ້ນວ່ານ້ຳໃຕ້ດິນ ນ້ຳປະປາເຂົ້າມາ ໂຕນີ້ເນາະ ຊິກະຈາຍໃສ່ແຕ່ລະຄົວເຮືອນ ແຕ່ລະຫຼັງຄາເຮືອນນີ້ເນາະ ແລ້ວກະຈາຍໄປທົ່ວໝົດ ແລ້ວກໍເຮັດໃຫ້ຊາວບ້ານນີ້ສະດວກສະບາຍພີ່ນ້ອງເອີຍ. ນີ້ ອັນນີ້ຄືເຮືອນພໍ່ເພິ່ນກຳລັງພາກັນເຮັດໃໝ່ເນາະ ກັບລູກຊາຍພາກັນເຮັດ ຕັດໄມ້ມາແຕ່ປ່າແຕ່ດົງ ແລ້ວກໍເລີ່ມຊິເຮັດ. ສະແດງວ່າເປັດໄກ່ນີ້ບໍ່ໃຫ້ໄປເຮືອນໃຜເຮືອນມັນເລີຍເນາະ. ແມ່ນ ເພິ່ນຮັກສາເອກະລັກໄດ້ພີ່ນ້ອງເອີຍ. ຜັກປູກຫຍ້າ ປູກຜັກໝີ່ສີ່ຊໍນະພໍ່ເນາະ. ແມ່ນໆ ນີ້ ອັນເດ ເພິ່ນກໍເອົາເຫຼັກເອົາລວດມາມັດເນາະ. ຈັບໃຫ້ໄໝ? ນີ້ແຫຼະ ເຮົາໄດ້ມາເຫັນວິຖີຊີວິດແທ້ໆຂອງເຂົາເຈົ້າເລີຍເນາະ ໃນການເຮັດຮົ້ວນີ້ ເກົ່າໆແກ່ໆສ່ຳນີ້ແຫຼະ ເຂົາເຈົ້າຈະເອົາອອກເນາະ ເອົາອອກແລ້ວເຂົາເຈົ້າຈະເຮັດໃໝ່ ຕັດໄມ້ມາໃໝ່ເດ້. ອັນນີ້ເອີ້ນໄມ້ຫຍັງນີ້ພໍ່? ໄມ້ໄລ່. ໂອ້ ໄມ້ໄລ່ເນາະ. ແມ່ນ. ໜໍ່ໄມ້ໄລ່ ເຂົາເຈົ້າເອົາມາເຮັດເປັນຮົ້ວນີ້ພີ່ນ້ອງ ຮົ້ວງາມໆ ຄືຈັ່ງຊີ້ເນາະ. ມາແລ້ວກໍເຫັນເປັນເອກະລັກຄືຈັ່ງຊີ້ ເຮົາມາມັນກໍໜ້າຢູ່ພີ່ນ້ອງເອີຍ. ເຮົາມາເຫັນບວກ ປະກອບກັບຮົ້ວທີ່ງາມໆ ສວຍໆ ງາມໆ ຈັ່ງຊີ້ ແລ້ວກໍບວກກັບເຫັນເຮືອນທີ່ເປັນເຮືອນບູຮານດັ້ງເດີມເນາະ ຄືຈັ່ງຊີ້ ແລ້ວເຮົາຈະມີຄວາມປະທັບໃຈໃນການເດີນທາງມາ ແລ້ວໄດ້ມາສຳຜັດບັນຍາກາດວິຖີຊີວິດເນາະ ເຮືອນຊານແບບດັ້ງເດີມ ຄືຈັ່ງຊີ້ ມາຝາກມາຕ້ອນ. ແນມໄປທາງພຸ້ນກໍຈະເຫັນສາຍພູເນາະ ສາຍພູທີ່ຕິດກັບເມກກັບໝອກທາງດ້ານເທິງ ເປັນບັນຍາກາດທີ່ສວຍງາມທີ່ສຸດເລີຍພີ່ນ້ອງນີ້. ມີໝອກມີເມກ. ໂອ້ ພີ່ນ້ອງ ໂອ້ຍເນາະ ແຕ່ລະຫຼັງຄາເຮືອນຖືວ່າເປັນບ່ອນທີ່ວ່າຫາທ່ຽວຫາຊົມຍາກພີ່ນ້ອງເນາະ. ນີ້ຄືເຮືອນຫຼັງນີ້ ແຕ່ລະຫຼັງຄາເຮືອນມີໝົດພີ່ນ້ອງເນາະ ເປັນເຮືອນທີ່ສວຍງາມໆເນາະ ເດີ່ນບ້ານໃຜເດີ່ນບ້ານມັນ ຖືວ່າລ້ຽງເປັດລ້ຽງໄກ່ ບໍ່ມີໃຜຂໍໃຜບ້ານນີ້ນະ. ເປັນບ້ານແບບດັ້ງເດີມບູຮານແທ້ໆເນາະ ທີ່ມີໂອກາດເດີນທາງມາເກັບເອົາບັນຍາກາດເນາະ ສວຍໆງາມໆ ຄືຈັ່ງຊີ້. ໂອ້ ສາມເທື່ອເຮັດແລ້ວເດ້ ຫົວເຮືອນຫຼັງນີ້ເດ້ເນາະ ເພິ່ນເຮັດສາມເທື່ອແລ້ວ. ເພິ່ນຈະປູກຢາແດ່ເນາະ ປູກຢາສູບແດ່ ແລ້ວກໍປູກແນວຢູ່ແນວກິນເນາະ. ເປັນບ້ານທີ່ງຽບສະຫງົບ. ຂ້ອຍມັກແຕ່ຮົ້ວເຮືອນເຂດນີ້ ຮົ້ວເຮືອນເພິ່ນນີ້ຄັກອີ່ຫຼີ ແຕ່ລະຫຼັງຄາເຮືອນເຮັດຮົ້ວນີ້ຄັກ. ໂອ້ ຄັກເນາະ ຮົ້ວເຮືອນເນາະ. ພຸ້ນ ປາໂຕ ຍັງງາມແທ້ເນາະນີ້ເນາະ. ອໍ ດຸງອໍ ໂອ້ ເຮືອນງາມໆ ພໍ່ເອີຍ. ນີ້ ປາໂຕ ພີ່ນ້ອງເອີຍ ເຮືອນນີ້ງາມ ງາມ ງາມແຮງອີ່ຫຼີໄດ໋ພີ່ນ້ອງເອີຍນີ້. ບໍ່ແມ່ນງາມທຳມະດາເນາະ ຖືວ່າປະທັບໃຈ. ນີ້ ເຮືອນຂອງຊົນເຜົ່າເພິ່ນນີ້ ຖືວ່າເປັນເຮືອນອອກແບບບໍ່ຄືໝູ່. ຂໍເຂົ້າໄປເບິ່ງໄດ້ບໍ່ພໍ່? ຂໍເຂົ້າໄປເບິ່ງແດ່ເດີ. ເບິ່ງເຮືອນງາມແດ່ເດີ. ໂຕນີ້ ນີ້ ອັນນີ້ເປັນເຮືອນແບບດັ້ງເດີມບູຮານເນາະ. ໄປຫຼາຍບ່ອນກໍເຫັນຫຼາຍທີ່ເນາະ ຜູ້ເພິ່ນປຸກບັກງາມໆເດ້ພີ່ນ້ອງ ປຸກຍາວໆມາຈັ່ງຊີ້ເລີຍ. ອັນເດ ເອກະລັກກໍຈະຄືໆກັນໝົດເນາະ. ນີ້ ແລ້ວກໍຈະມີປະຕູເນາະ ເປັນປະຕູສາມາດໄຂອອກມາໄດ້. ນີ້ ບາງຄົນກໍຈະກ່າຍຂັ້ນໄດຂຶ້ນນີ້ກໍໄດ້. ນີ້ ໃຕ້ຖຸນບ້ານນີ້ລ້ຽງໄກ່ເນາະ. ນີ້ເປັນກະຕ່າກະຍັງທີ່ເຂົາເຈົ້າບໍ່ໄດ້ນຳໃຊ້ແລ້ວ ເຂົາເຈົ້າກໍຈະເອົາມາເຮັດເປັນບ່ອນໃຫ້ໄກ່ນີ້ໄຂ່. ນີ້ ທາງດ້ານລຸ່ມນີ້ກໍຍັງບໍ່ໄດ້ປ່ອຍເດ້ ໄກ່ໄດ໋ນີ້ນະ. ລ້ຽງໂຕໜຶ່ງສອງໂຕ ເຂົາເຈົ້າລ້ຽງເນາະ. ແບບເປັນຕາແພງ ແບບຕະມຸຕະມິຢູ່ພີ່ນ້ອງເອີຍ. ນີ້ ໂຕນີ້ຈະເປັນເຮືອນເພິ່ນເນາະ. ອັນເດ ໂອ້ ຄັກເລີຍ. ຂຶ້ນໄປນີ້ກໍຈະເປັນເຮືອນຄົວໂລດນີ້. ນີ້ເຮືອນຄົວນີ້ຈະຢູ່ເຄິ່ງກາງພີ່ນ້ອງເອີຍ. ເດ້ ໂອ້ ອັນນີ້ເປັນຫ້ອງນອນ. ໂອ້ ອັນນີ້ເປັນຫ້ອງເຮືອນຄົວຄືກັນ ຄືຊິແມ່ນມີຢູ່ສອງຄອບຄົວເນາະ. ນີ້ ອັນນີ້ຄອບຄົວໜຶ່ງ ໂຕນີ້ເນາະ. ຄອບຄົວໜຶ່ງກໍຈະເປັນອີກຫ້ອງຄົວໜຶ່ງ. ຊົນເຜົ່າເຂົາເຈົ້າຈະເປັນຈັ່ງຊີ້ໄດ໋ເນາະ. ໂຕນີ້ກໍເປັນຄອບຄົວໜຶ່ງ ຍັງບໍ່ທັນຍ້າຍອອກ ກໍຈະມີອີກເຕົາໄຟໜຶ່ງເນາະ. ເຮັດກິນນຳກັນບໍ່ໄດ້ເດ້ ຊົນເຜົ່າເຂົາເຈົ້ານີ້. ນີ້ ເບິ່ງບ່ອນໄວ້ມີດ ໄວ້ພ້າ ໄວ້ເຄື່ອງຂອງເຂົາເຈົ້ານີ້ສະອາດສະອ້າງ. ຂຶ້ນເຮືອນຫຼັງໃດກໍລັກສະນະຈະຄືໆກັນໝົດ. ແລະ ທາງດ້ານເທິງກໍຈະມີແຕ່ເຄື່ອງຈັກສານເນາະ ບ່ອນທຳມາຫາກິນຂອງເຂົາເຈົ້າເນາະ. ນີ້ ລັກສະນະເຮືອນຈະເປັນລັກສະນະຄືຈັ່ງຊີ້ໝົດ. ແຕ່ເຮືອນນອນແທ້ໆຈະຢູ່ພີ້ເນາະ. ອັນນີ້ເປັນເຮືອນຄົວເນາະ ເປັນເຮືອນໄຟ ເຮືອນໄຟງາມໆເນາະ ເນາະ. ເປັດໄກ່ກໍແມ່ນວ່າບໍ່ໃຫ້ອອກໄປເຮືອນຜູ້ນັ້ນຜູ້ນີ້ເລີຍ ຈະຢູ່ເຮືອນໃຜເຮືອນມັນ. ເຂົາເຈົ້າຈະອ້ອມເອົາເນາະ ຕັດໄມ້ມາແຕ່ໄຮ່ແຕ່ສວນຂອງເຂົາເຈົ້າ ແລ້ວກໍມາອ້ອມຈັ່ງຊີ້ ແລ້ວກໍປູກແນວຢູ່ແນວກິນເຕັມທົ່ວເດີ່ນບ້ານເລີຍ. ອ້າວ ຂອບໃຈຫຼາຍໆ ຂອບໃຈເດີ. ໂອ້ ມີບ່ອນຕີພ້າອີກເນາະ. ໄປບັດນີ້ພີ່ນ້ອງເອີຍ ພາທ່ານຜູ້ຊົມເລາະຊົມບັນຍາກາດ. ບໍ່ເຫັນເລີຍ ຈັກໄປໃສໝົດ. ພຸ້ນ ພຸ້ນ ແຖວນີ້ຍັງມີຫຼາຍເນາະ ເຮືອນເອກະລັກດັ້ງເດີມບູຮານ ຍັງມີຫຼາຍເລີຍ ທົ່ວໃນໝູ່ບ້ານນີ້ເນາະ. ໂອ້ ບ້ານຊວນ ໂອ້ ບໍ່ໄດ້ໄປອັນນັ້ນບໍ່? ບໍ່ໄດ້ໄປເສຍຫຍ້າເຂົ້າບໍ່? ບໍ່ໄດ້ໄປເນາະ. ໂອ້ ອີດອາເຈົ້າ ອີດເຈົ້າ ໄປເລີຍຫາເຈົ້າ. ໂອ້ ຄັກເນາະ ກອກຢາເຈົ້າເນາະ ກອກເດິກນີ້ເນາະ. ຄັກໆ ກອກບົກບໍ່? ບົກ ກອກບົກ ກອກບົກ ບົກເນາະ. ລຽກ ລຽກ ຄັກເນາະ ສູບປອກໆ ນັ້ນນະເນາະ. ຈອມ ອ້າຍມັກ ໂດ ອັນໂຕມາລຽກບົກດີ ລຽກບົກດູ ສູບເບິ່ງ ມາລຽກກັນຢູ່ ລຽກ ອັນນີ້ຈຸບ ອັນນີ້ຕາຍ ແມ່ເຖົ້າ ຜົວກໍຕາຍ ຜົວກໍຕາຍ ຕາຍຜົວບໍ່ມີຜົວ ຕາຍຜົວບໍ່ມີຜົວ ຢູ່ຜູ້ດຽວ ຢູ່ຜູ້ດຽວອີກ ເຮັດໄຮ່ກໍບໍ່ໄດ້ ແມ່ ເງິນງາມ. ອັນນີ້ຫຼັງດຽວເລີຍບໍ່ນີ້? ຫຼັງນີ້ ຫຼັງນີ້ ຫຼັງດຽວກັນເລີຍບໍ່? ໂອ້ ນີ້ສອງຫຼັງນີ້ເປັນຫຼັງດຽວກັນເນາະ. ແຕ່ນີ້ຄືຊິແມ່ນຫຼາຍປີແລ້ວເນາະ ໂຕນີ້ເນາະ. ຫຼາຍຟ້າຫຼາຍປີແລ້ວພີ່ນ້ອງເອີຍ. ໂອ້ ໂອ້ ຫຼາຍປີເຕີບເດ້ພີ່ນ້ອງເອີຍ 2011 ເນາະ ຫາ 2026 ແລ້ວດຽວນີ້ເນາະ ຖືວ່າບໍ່ທຳມະດາເດ້ພີ່ນ້ອງເອີຍ. ອັນນັ້ນຕົ້ນຫຍັງຫັ້ນນະ? ຕົ້ນໝາກອີ່ຫຍັງຫັ້ນນະ ຢູ່ເທິງ ຢູ່ທາງໃນນະ? ກິນໄດ້ບໍ່? ໂອ້ ໂຕນັ້ນກິນໄດ້ເນາະ. ເອົ້າ ໂດຍ ຂອບໃຈເດີ. ນີ້ຜູ້ພີ່ນ້ອງ ເຮືອນຫຼັງນີ້ກໍຄັກເນາະ ແຕ່ວ່າບໍ່ໄດ້ຕັດໂຕນີ້ເນາະ ເຂົາເຈົ້າຈະມຸງຢູ່ຊີ້ເລີຍເນາະ ມຸງເປັນເຮືອນງາມໆ ຊິບໍ່ຕັດເລີຍເນາະ ໂຕນີ້ເນາະ ປະເລີຍເນາະ. ອາໄສແບບມັນກັ້ງແດດກັ້ງຝົນເນາະ. ພີ່ນ້ອງ ຄັກ ເຮືອນແຕ່ລະຫຼັງ ເຮືອນແຕ່ລະຫຼັງນີ້ຈະມີຄວາມແຕກຕ່າງກັນໄປພີ່ນ້ອງເນາະ. ອັນນີ້ຊິເປັນເຮືອນຄົວເນາະ ເປັນເຮືອນຄົວເຮືອນໄຟຂອງເຂົາເຈົ້າ. ໂອ້ ໃຫຍ່ແຮງອີ່ຫຼີພີ່ນ້ອງ ບ້ານເພິ່ນນີ້ເນາະ ຖືວ່າເລາະນີ້ຈົນບໍ່ຢາກທົ່ວເລີຍ ແຕ່ລະຫຼັງຄາເຮືອນນີ້ເນາະ ມັນໃຫຍ່ມັນກວ້າງ. ໂອ້ ເຂົາເຈົ້າປູກກ້າເບ້ຍ ອັນນັ້ນປູກພີ່ນ້ອງເນາະ ກໍຄືກ້າເບ້ຍກາເຟ ແລ້ວກໍປູກເດ້. ໂຕນີ້ກໍເຮັດເຮືອນ ເຮືອນໄມ້ ເຮືອນກໍ່ ເຮືອນໄມ້ຄືກັນນະພີ່ນ້ອງ. ບັນຍາກາດທາງພີ້ອາດຈະບໍ່ແມ່ນມຸງຫຍ້າແລ້ວ ຈະເປັນມຸງສັງກະສີ. ນີ້ ອັນນີ້ເຂົາເຈົ້າອອກເຮືອນໃໝ່ ອອກເຮືອນໃໝ່ມາ ນີ້ເລີ່ມຕໍ່ທໍ່ແລ້ວໂຕນີ້ເນາະ ເຮັດລະບົບທໍ່. ອ້າວ ມາຕໍ່ທາງນີ້ອີກເນາະ. ໂອ້ ເລິກເຕີບເດ້ ເຂົາເຈົ້າຂຸດນີ້ເນາະ. ຕໍ່ໄປນີ້ເລີຍນະພີ່ນ້ອງ ເອົາທໍ່ລົງນີ້ແລ້ວກໍຕໍ່. ໂອ້ ບ້ານນີ້ເລາະບໍ່ສຸດເລີຍ ໄປຮອດປູ້ນ ບັກໄກໆໜຶ່ງ. ໂຕນີ້ເພິ່ນຊິຕໍ່ລະບົບທໍ່ເນາະ. ຕໍ່ເອງເລີຍເນາະ ມື້ນີ້ເນາະ. ຕະບອມ. ໂອ້ ສຽມກໍຄັກເນາະ ສຽມລຸ້ນໃຫຍ່ໆ ຍາວໆໂລດ. ອັນນີ້ເພິ່ນກຳລັງເຮັດຕໍ່ລະບົບທໍ່ນ້ຳປະປາເນາະ ເຂົ້າແຕ່ລະຄົວເຮືອນ. ອັນນີ້ຫຼັງໜຶ່ງເນາະ ອັນນັ້ນຫຼັງໜຶ່ງ. ໂອ້ ບໍ່ໄດ້ເຮັດແລ້ວ ບໍ່ເຮັດແລ້ວເນາະ ມຸງຫຍ້າເນາະ ເປັນມຸງແບບນີ້ແຫຼະ ມຸງສັງກະສີ ມັນຈັ່ງກຸ້ມດົນເພິ່ນວ່າ. ຖ້າເຮົາມຸງໜາໆກໍສ່ຳກັນນັ້ນແຫຼະເນາະ. ອ້າວ ມາທາງນີ້ຕໍ່ເລີຍເນາະ. ແມ່ນ. ມາຕອນຖ້າເພິ່ນຂຸດກ່ອນ. ຖ້າຂຸດແລ້ວເຈົ້າເປັນຜູ້ຕໍ່. ໂອ້ ໃຫ້ຜູ້ຍິງເປັນຜູ້ຕໍ່ເນາະ ຜູ້ຊາຍເປັນຜູ້ຂຸດ. ວຽກໜັກລະໃຫ້ຜູ້ຊາຍ ແມ່ນ ວຽກເບົາລະໃຫ້ຜູ້ຍິງ. ໂອ້ ໝົດບ້ານຖ້າເຈົ້າສອງຄົນບໍ່ເປັນຜູ້ຕໍ່? ສີ່ ສີ່ຄົນກັບເຂົາເຈົ້ານັ້ນແຫຼະ. ເສື້ອຂາວ. ໂອ້ ຜູ້ເສື້ອຂາວນັ້ນ. ແລ້ວກໍເຕ້ຍ ເສື້ອລາຍ ເສື້ອເຫຼືອງ. ເປັນຜູ້ຕໍ່ໂຕນີ້. ແມ່ນ. ນີ້ພີ່ນ້ອງ ຕໍ່ເຂົ້າສູ່ລະບົບໝູ່ບ້ານເລີຍ. ຫຼາຍຫຼັງຄາເດ້ເນາະ ເພື່ອຊິເຮັດແລ້ວນີ້ເນາະ. ໄຄແຕ່ດິນມັນອ່ອນເນາະ ດິນມັນອ່ອນແດ່. ຍັງແຕ່ສອງກອກນີ້ຕໍ່ໝົດແລ້ວ. ໝົດແລ້ວ. ໝົດແລ້ວ. ໂອ້ ເກັ່ງເຕີບເນາະທ່ານເຈົ້າເນາະ. ວິຊາການຜູ້ຍິງ. 2 ອາທິດຕໍ່. 2 ອາທິດແລ້ວ. 2 ອາທິດ. 2 ອາທິດ. ຕື່ນແຕ່ເດິກລຸກແຕ່ເຊົ້າ ຜູ້ຍິງຕໍ່ ຄັກເອີຍ. ສະດວກສະບາຍແລ້ວບັດນີ້ເນາະ ຕໍ່ກອກລຽບຮ້ອຍແລ້ວກໍເປີດຈາກມາເລີຍແລ້ວບັດນີ້. ບ່ອນອ່າງໃຫຍ່ແລ້ວແມ່ນຢູ່ເທິງນັ້ນບໍ່? ບ່ອນໂຕອັນ ຢູ່ພຸ້ນບໍ່? ນີ້ເດ້. ມີຈຸດດຽວນະບໍ່? ມີຈຸດດຽວ. ໂອ້ ເຂົາເຈາະນ້ຳບາດານ. ເຈາະນ້ຳບາດານໃຫ້ ຂອງໂຄງການ. ໂອ້ ຂອງໂຄງການເຂົາໃຫ້ເນາະ ຖືວ່າສະດວກສະບາຍເລີຍ. ຂອບໃຈເດີ. ນີ້ ໂດຍ ຂອບໃຈ. ນີ້ເພິ່ນກຳລັງຕໍ່ລະບົບທໍ່ນ້ຳປະປາເຂົ້າບ້ານເນາະ ເຂົ້າແຕ່ລະຫຼັງຄາເຮືອນ ຫຼືວ່າແຕ່ລະຄົວເຮືອນ. ຮອດທາງແລ້ວບໍ່ນີ້? ນີ້ເລາະເລີຍເນາະ. ໄປ ໄສ ຍັງຫຼາຍບໍ່? ບັນຍາກາດໝູ່ບ້ານແຫ່ງນີ້ເຕັມປ່ຽມໄປດ້ວຍຂຸນເຂົາພີ່ນ້ອງເນາະ ແລ້ວກໍທຳມະຊາດທີ່ສວຍງາມພີ່ນ້ອງເນາະ. ນີ້ອ້ອມຮອບໄປດ້ວຍຂຸນເຂົາ ແລ້ວກໍຈະມີທາງດ້ານລຸ່ມຈະເປັນແມ່ນ້ຳສາຍເຊໂປນ. ນີ້ທາງນີ້ກໍຈະມີ ເມກໝອກຕິດກັບພູເຂົາເລີຍພີ່ນ້ອງ. ເປັນບັນຍາກາດສວຍໆງາມໆ ເວລາເຮົາມາຢືນຢູ່ຈຸດສູງສຸດຄືຈັ່ງຊີ້ ເຮົາກໍຈະໄດ້ເຫັນທຳມະຊາດເນາະ ທີ່ສວຍງາມ. ໂອ້ ເພິ່ນກຳລັງປະກາດ ຄືວ່າໝູ່ບ້ານເພິ່ນນີ້ເລາະເທົ່າໃດກໍຈົນບໍ່ຢາກທົ່ວ. ໝູ່ບ້ານເພິ່ນນີ້ເປັນໝູ່ບ້ານທີ່ວ່າໃຫຍ່ທີ່ສຸດ ເປັນອັນດັບໜຶ່ງຂອງເມືອງສະໝວຍເລີຍເນາະ. ຖືວ່າມີຄວາມປ່ຽນແປງຫຼາຍເນາະພີ່ນ້ອງເນາະ ເພາະວ່າໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ມີຄວາມອຸດົມສົມບູນຫຼາຍເລີຍເນາະພີ່ນ້ອງເນາະ ແລ້ວກໍມີຄວາມດຸໝັ່ນຂະຫຍັນພຽນ ເຂົາເຈົ້າປູກຜັກໝີ່ສີ່ຊໍຫຼາຍພີ່ນ້ອງເນາະ ແນວຢູ່ແນວກິນ ແລ້ວເຂົາເຈົ້າຈັດສັນລະບົບບ້ານເຮືອນ ແລ້ວກໍແຕ່ລະຫຼັງຄາເຮືອນນີ້ສ່ວນຫຼາຍກໍຈະມີເອກະລັກ ກໍຄືຈະມີເຮືອນມຸງຫຍ້າເນາະ ແລ້ວກໍເຮັດຮົ້ວ ເຮັດຮົ້ວຂັ້ນເຂດແດນຂອງໃຜຂອງມັນເດ້ ເປັນເສັ້ນທາງຍາວໆໄປຈັ່ງຊີ້ເນາະ ເປັນບ້ານໃຫຍ່ທີ່ສຸດຂອງເມືອງສະໝວຍ ຫຼືວ່າເປັນອັນດັບໜຶ່ງຂອງເມືອງສະໝວຍ. ໃຜຂຶ້ນມາຢູ່ໃນຈຸດນີ້ ເຮົາກໍຈະໄດ້ເຫັນຂຸນເຂົາ ເຫັນທຳມະຊາດລ້ອມຮອບໝູ່ບ້ານ ເພາະວ່າໝູ່ບ້ານນີ້ເປັນໝູ່ບ້ານທີ່ຢູ່ຈຸດສູງສຸດເນາະ ແລ້ວມັນກໍຈະງາມພີ່ນ້ອງເອີຍ. ເຮົາແນມໄປທຸກໆມຸມ ເຮົາກໍຈະເຫັນທຳມະຊາດທີ່ອ້ອມຮອບໄປດ້ວຍຂຸນເຂົາ ແລ້ວກໍພູຜາ. ໃນໝູ່ບ້ານນີ້ກໍມີລະບົບນ້ຳປະປາທີ່ກຳລັງເດີນເຂົ້າຫາໝູ່ບ້ານ ສະແດງເຖິງຄວາມຈະເລີນເລີ່ມເຂົ້າມາ. ນີ້ເລາະໝູ່ບ້ານນີ້ແທບຈະບໍ່ເຫັນສັດລ້ຽງ ແຕ່ວ່າມາເຫັນສັດລ້ຽງເພິ່ນຢູ່ນີ້. ອັນນີ້ກໍຄືສັດລ້ຽງຂອງຊາວບ້ານເພິ່ນຢູ່ໃນເຂດນີ້ເນາະ. ນີ້ເຂົາເຈົ້າຈະຈັດເປັນໂຊນບ່ອນສັດລ້ຽງ. ບາງຄົນເຂົາເຈົ້າກໍຈະໄປລ້ຽງຢູ່ພູຢູ່ຜາພຸ້ນເນາະ ແຕ່ບາງຄົນກໍຈະເອົາເຂົ້າມາໃນເຮືອນໃນຊານຈັ່ງຊີ້. ມີທັງງົວທັງຄວາຍ ສັດລ້ຽງແມ່ນຂັງຢູ່ນຳກັນເລີຍ ແຕ່ຈະຢູ່ຄົນລະຈຸດເນາະ. ຜູ້ສັດລ້ຽງກໍໂຕບັກໃຫຍ່ເນາະ. ອັນນີ້ງົວ ອັນນີ້ຄືງົວຂອງເພິ່ນພີ່ນ້ອງເນາະ. ອັນນີ້ຄືຊິແມ່ນເຂົ້ານາພີ່ນ້ອງເນາະ. ນີ້ເປັນເຂົ້ານາ ເປັນເຂົ້າເມັດແຫຼບ ເຂົ້ານ້ອຍໆເນາະ. ເຂົາເຈົ້າຕາກ ຕາກ ຫຼັງຈາກນັ້ນເຂົາເຈົ້າຈຶ່ງຈະໄປສີ ຫຼືວ່າເອົາໄປຕຳເນາະ. ແຕ່ໃນການຕາກຂອງເຂົາເຈົ້ານີ້ກໍຈະໃຊ້ເປັນຜ້າຢາງ ຜ້າບັດເນາະ ແລ້ວກໍເອົາຂີ້ຫີນ ກ້ອນຫີນນີ້ເຕັງໄວ້ ເພື່ອປ້ອງກັນບໍ່ໃຫ້ມັນປິວ. ໂອ້ ຕາກເຂົ້າເນາະ ຊະລໍ ຊະລໍເນາະ ຕາກໃຫ້ມັນແຫ້ງເນາະ. ຊິໄປໃສນີ້? ໄປເດີ. ໄປລ້າງຖ້ວຍລ້າງບ່ວງເນາະ. ໂອ້ ພຸ້ນພີ່ນ້ອງ ໃສ່ກະພານີ້ໃຊ້ໄດ້ຫຼາຍຢ່າງເນາະ. ໄປເອົາຟືນກໍໄດ້ເນາະ. ໄປເອົາຟືນກໍໄດ້ ໃສ່ຟືນກໍໄດ້ຢູ່ນັ້ນເນາະ ອຸຍກໍໄດ້ເນາະ. ອັນນີ້ໃສ່ ເຂົາເອີ້ນວ່າໝໍ້ຖ້ວຍ ເອົາໄປລ້າງ. ໄປລ້າງຢູ່ໃສ? ຢູ່ພຸ້ນບໍ່? ເດີກໍ ເດີກໍ ເຕ ຢູ່ລຸ່ມພຸ້ນເນາະ. ຈຳກະໃກ້ ຈຳກາງ ໂດຍ ບັນຊວນເດີ. ໂດຍ ເພິ່ນຕາກເຂົ້າຕາກນ້ຳຄັກເນາະ ທາງນີ້. ພຸ້ນ ໝານີ້ກໍໄລ່ເລີຍ. ເພິ່ນ ພີ່ນ້ອງເອີຍ ໝູ່ບ້ານເພິ່ນ ຕາມສັນພູພຸ້ນ ຕາມສັນພູເນີນພູນີ້. ຄວາມສູງຂອງບ້ານນີ້ ຄິດເບິ່ງວ່າເຮົາຢືນຢູ່ຈຸດນີ້ນີ້ ລົມພັດເຢັນສະບາຍ ແລ້ວກໍເມກໝອກນີ້ລົງຕ່ຳພີ່ນ້ອງ. ເມກໝອກຢູ່ຕ່ຳໆເລີຍ ຕິດກັບພູກັບເຂົາເລີຍພີ່ນ້ອງເນາະ. ອັນນີ້ຄືໝູ່ບ້ານ ຖືວ່າຖ້າເຮົາມີໂດຣນມາບິນຢູ່ໃນພາບມຸມສູງນີ້ ຈັບພາບບັນຍາກາດມຸມສູງນີ້ ຄືຊິສວຍ ຄືຊິງາມຄັກເລີຍເດ້ພີ່ນ້ອງ ຢູ່ໃນເຂດນີ້. ໄປ ເຮົາຊິພາທ່ານຜູ້ຊົມເລາະໄປເລື້ອຍໆ ພີ່ນ້ອງເອີຍ ເລາະໝູ່ບ້ານໃນຊົນນະບົດ ເປັນໝູ່ບ້ານດັ້ງເດີມບູຮານ. ກຳລັງກິນຫຍັງນັ້ນ? ໂອ້ຍ ແຕ່ໂຕນີ້ນີ້ ຫຍ້າມັນຢາກອັນນັ້ນເນາະພີ່ນ້ອງເນາະ ຫຍ້າມັນຢາກໝົດລະເນາະ ເຂົາເຈົ້າບໍ່ໄດ້ເອົາມາໃສ່ໃໝ່ອີກ. ບ້ານເຮືອນກໍຈະເປັນລັກສະນະຄືຈັ່ງຊີ້ ຍາວໆລົງໄປທາງດ້ານລຸ່ມ ທາງນັ້ນກໍຈະເປັນບ່ອນເຂົາເຈົ້າເອົາໄວ້ເຂົ້າອີກເດ້ພີ່ນ້ອງ. ໂດຍທາງນີ້ມີເຮືອນກໍ່ເຮືອນງາມແລ້ວພີ່ນ້ອງເນາະ. ນີ້ເຂົາເຈົ້າຍ້າຍອອກມາຢູ່ປະມານ 20 ປີ ແຕ່ເຂົາເຈົ້າພັດທະນາໄດ້ສ່ຳນີ້ກໍຖືວ່າໂອເຄແລ້ວພີ່ນ້ອງ. ນີ້ແຫຼະຄືວິຖີຊີວິດທີ່ປະຕຸກໄດ້ມີໂອກາດເດີນທາງມາແລ້ວຮູ້ສຶກປະທັບໃຈຫຼາຍ. ເລາະຕັ້ງແຕ່ຊ່ວງເຊົ້າທີ່ເດີນທາງມາຕັ້ງແຕ່ 6 ໂມງເຊົ້າ ຈົນຕອນນີ້ບໍ່ຮູ້ວ່າຈັກໂມງແລ້ວ ກໍຍັງບໍ່ທົ່ວເທື່ອເນາະ. ບ້ານເພິ່ນນີ້ເປັນບ້ານໃຫຍ່ ມີເກືອບ 200 ກວ່າຫຼັງຄາ ປະມານ 180 ກວ່າຫຼັງຄາ ພາຍໃນໝູ່ບ້ານແຫ່ງນີ້ເນາະ. ເປັນໝູ່ບ້ານທີ່ອ້ອມຮອບດ້ວຍພູເຂົາເນາະ. ເນາະ ສວຍສະຫຼັບຊັບຊ້ອນທີ່ສວຍງາມທີ່ສຸດເລີຍ. ເຂົ້າມາໃນໝູ່ບ້ານແຫ່ງນີ້ ຖືວ່າເພິ່ນຈັດສັນລະບົບໝູ່ບ້ານຂອງເພິ່ນນີ້ຖືວ່າດີພີ່ນ້ອງເອີຍເນາະ. ສ່ວນເພິ່ນໄປເອົາຟືນນະພີ່ນ້ອງ ທາງໜ້າລະລູກ ທາງຫຼັງລະແມ່ນອອງກະພ້າ ອອງກະຫຍັງມາ. ໄປ ດຽວຊິພາທ່ານຜູ້ຊົມເລາະອອກໄປແລ້ວພີ່ນ້ອງ ບັດນີ້ນະ. ເປັນທາງຮົ້ວເນາະ ເປັນທາງບ່ອນຕາກເຄື່ອງ ຄັກພີ່ນ້ອງ. ເດີ່ນບ້ານ ການຈັດສັນໝູ່ບ້ານຂອງເພິ່ນ ຖືວ່າມີໂທລະໂຄ່ງເນາະ ຢູ່ນີ້ເນາະ ຄືຊິເປັນເຮືອນໃນບ້ານ ມາປະກາດຢູ່ນີ້ເນາະ. ໂອ້ ປະກາດຄົນໄປສັກຢາເນາະ. ແມ່ນ. ມາປະກາດຕະຫຼອດເລີຍ ເຂົາບໍ່ມາ ມານຳ. ເອົາ ຖືວ່າດິນໜ້ອຍສົມໜ້ອຍ ຫຼາຍສົມຫຼາຍເນາະ ແຕ່ເລື່ອງຄວາມອຸດົມສົມບູນ ເລື່ອງຄວາມດຸໝັ່ນຂະຫຍັນພຽນ ຖືວ່າສຸດຍອດຢູ່ໃນເຂດນີ້ ດຸໝັ່ນແຮງໆເນາະ. ເຂົາເຈົ້າພາກັນປູກຜັກໝີ່ຊີຊໍ ພາກັນເຮັດພາກັນສ້າງເຂົ້າໃນລະບົບໃນໝູ່ບ້ານນີ້. ໂອ້ ຕາກເຄື່ອງໄດ້ສະບາຍແທ້ນີ້. ພໍ່ເຖົ້າໄປໃສເດ້ ພໍ່ເຖົ້ານີ້ເນາະ. ອັນນີ້ຄືໝູ່ບ້ານໃນຊົນນະບົດເນາະ. ອັນນີ້ເປັນເຮືອນຫຼັງເກົ່າ ຄືຊິແມ່ນຍັງມີຄົນຢູ່ຢູ່ພີ່ນ້ອງເນາະ. ເຮືອນເກົ່າແກ່ດັ້ງເດີມ ກໍລັກສະນະຄືຈັ່ງຊີ້ເນາະ. ຖ້າວ່າໃຜມີເງິນແດ່ ມີທ່າແຮງແດ່ ເຂົາເຈົ້າກໍຈະປຸກເຮືອນໄມ້ເນາະ ເຮືອນກໍ່ ອີງຕາມພີ່ນ້ອງເອີຍ. ນີ້ ຕໍ່ໄປນີ້ກໍລູກຫຼານກໍຈະບໍ່ມີໃຫ້ເຫັນແລ້ວເນາະ ເຮືອນແບບດັ້ງເດີມບູຮານ ແຕ່ພໍ່ແຕ່ແມ່ ແຕ່ປູ່ສັງກະສາ ຍ່າສັງກະສີເນາະ ພາເຮັດພາສ້າງພາຢູ່ມານີ້ແຫຼະ. ເຮືອນແບບເກົ່າແກ່ດັ້ງເດີມເລີ່ມໝົດ ເລີ່ມບໍ່ມີລະເນາະ ກໍຈະມີລັກສະນະຄືຈັ່ງຊີ້ ເປັນເຮືອນຈັ່ງຊີ້ລະບາດນີ້ຕໍ່ໄປ. ນີ້ຄືນີ້ເປັນຈຸດໃຈກາງຂອງໝູ່ບ້ານພີ່ນ້ອງເນາະ. ໂຕນີ້ເຮົາແນມເຫັນທຳມະຊາດທີ່ສວຍງາມ ເປັນພູເຂົາທີ່ສວຍງາມໆທາງດ້ານໜ້າພຸ້ນພີ່ນ້ອງເນາະ. ນີ້ ແລ້ວກໍຈະມີໂທລະໂຄ່ງຢູ່ນີ້. ໂຕນີ້ເປັນຈຸດໃຈກາງຂອງໝູ່ບ້ານເນາະ. ແລ້ວກໍຈຸດນີ້ຊິເປັນຈຸດບ່ອນທີ່ເຂົາເຈົ້າຕັ້ງເປັນບ່ອນເຮັດງານເນາະ ຕົວຢ່າງເປັນງານຮັບປືກບໍ ງານຫຍັງຕ່າງໆນີ້ ເຂົາເຈົ້າຈະເອົາຫຼັກມາຝັງຢູ່ນີ້ ແລ້ວກໍເຮັດເປັນເອົາງົວເອົາຄວາຍມາຜູກໃສ່ນີ້ ແລ້ວເຮັດກິດຈະກຳຕ່າງໆ ຄືຊິແມ່ນໂຕນີ້ແຫຼະເປັນຈຸດໃຈກາງຂອງໝູ່ບ້ານພີ່ນ້ອງເອີຍ. ບ້ານຂອງເຂົາເຈົ້ານີ້ຈະຍາວໆໂຄ້ງໆເຂົ້າໄປທາງດ້ານໃນ ແລ້ວກໍໂຄ້ງມາທາງດ້ານນີ້ເນາະພີ່ນ້ອງ. ໂຄ້ງມາຮອດພີ້ ຕາມສັນພູສັນຜາສັນເຂົານີ້ອ້ອມຮອບນີ້ເນາະ. ທຳມະຊາດນີ້ສວຍໆງາມໆນີ້ເລີຍເນາະ. ເດີນທາງມາແລ້ວເຮົາໄດ້ມາເຫັນໝູ່ບ້ານແຫ່ງນີ້ ຮູ້ສຶກວ່າປະທັບໃຈຫຼາຍ. ເປັນຄັ້ງແລກທີ່ບ່າວຕຸກໄດ້ມີໂອກາດເດີນທາງມາ. ໝູ່ບ້ານນີ້ນີ້ແທບຈະບໍ່ມີຄົນຕຳເຂົ້າແລ້ວ ເນື່ອງຈາກວ່າເຂົາເຈົ້າຢູ່ໃກ້ເມືອງ ແລ້ວກະລວມເຖິງຄວາມດຸໝັ່ນຂະຫຍັນພຽນຂອງຊາວບ້ານເອງເນາະ ພາກັນແຂ່ງຂັນກັນເນາະ ໃນການປຸກໃນການສ້າງເນາະ ສ້າງສາພັດທະນາບ້ານເຮືອນຂອງເຂົາເຈົ້ານີ້ ເລີຍເຮັດໃຫ້ເຂດນີ້ນີ້ຖືວ່າຫຼຸດພົ້ນເນາະ ອອກຈາກຄວາມດ້ອຍພັດທະນາເນາະ ຫຼືວ່າພໍມີຢູ່ມີກິນພີ່ນ້ອງເອີຍເນາະ. ສະແດງເຖິງຄວາມດຸໝັ່ນຂະຫຍັນພຽນ ດັ່ງທີ່ບ່າວຕຸກໄດ້ພາທ່ານຜູ້ຊົມມາເກັບເອົາຮູບພາບບັນຍາກາດສວຍໆງາມໆຄືຈັ່ງຊີ້ແຫຼະ. ເຮົາມາແລ້ວເຮົາໄດ້ເຫັນຫຼາຍແງ່ຫຼາຍມຸມມອງໃນໝູ່ບ້ານ ບໍ່ວ່າຈະເປັນການດຳລົງຊີວິດເນາະ ຂອງເຂົາເຈົ້າເນາະ ແລະ ການຕັ້ງເຮືອນຊານຂອງເຂົາເຈົ້າ ລວມເຖິງນີ້ແຫຼະ ຮົ້ວເຮືອນ ເຮືອນຊານ ຄວາມສະອາດສະອ້ານ ການຈັດລະບົບຂອງໝູ່ບ້ານນີ້ກໍຖືວ່າດີ ພີ່ນ້ອງເນາະ ໄດ້ດີຫຼາຍເລີຍແຫຼະ ໃນການເດີນທາງ ແລ້ວກໍແຜນຜັງຂອງເມືອງທີ່ເຂົາເຈົ້າມາຕັ້ງນີ້ເນາະ ເປັນລະບົບລະບຽບດີເດ້ພີ່ນ້ອງເອີຍ. ນີ້ມີທາງຊອຍທາງນີ້ຈົນສຸດ ແລ້ວກໍຈະແຕ່ລະຫຼັງຄາເຮືອນນີ້ຈະມີຮົ້ວແອ້ມເນາະພີ່ນ້ອງ ມີຮົ້ວແອ້ມໝົດທົ່ວທຸກຫຼັງຄາເຮືອນ. ອັນນີ້ຄືເສັ້ນທາງໃຫຍ່ ຜ່າໃຈກາງໝູ່ບ້ານ ໂຕນີ້ກໍຕັດເປັນຕາຜ້າເນາະ ລົງໄປນີ້ກໍຈະເປັນຊອຍ ເຂົ້າໄປພຸ້ນກໍຈະເປັນຊອຍ ແນມໄປຈະເຫັນທຳມະຊາດທີ່ສວຍງາມເນາະ ທີ່ເປັນເອກະລັກຂອງໝູ່ບ້ານແຫ່ງນີ້. ເອົາ ໂອເຄທ່ານຜູ້ຊົມເນາະ ສຳລັບຄລິບວິດີໂອນີ້ກໍບໍ່ມີຫຍັງຫຼາຍ ເປັນຄລິບທີ່ຕຸກໄດ້ມີໂອກາດເດີນທາງມາໝູ່ບ້ານແຫ່ງນີ້ ຊື່ວ່າບ້ານແມວ ເຊິ່ງມີທັງໝົດເກືອບ 200 ຫຼັງຄາເຮືອນເນາະ ມີທັງໝົດປະມານ 180 ກວ່າຫຼັງຄາເຮືອນ. ວິຖີຊີວິດຂອງເຂົາເຈົ້າເຂດນີ້ເນາະ ອາໄສການປູກເຂົ້າ ຕາມໜ່ວຍພູ ສັນພູ ແລ້ວກໍເຮັດນາເປັນຈຳນວນນ້ອຍເນາະ ເພາະວ່າເຂດນີ້ນີ້ເປັນພື້ນທີ່ບໍ່ແມ່ນດິນພຽງ ຈະເປັນດິນພູເນາະ ບວກເຖິງພູມິລັດຖະສາດ ສະພາບອາກາດອີ່ຫຍັງຕ່າງໆ ທີ່ມີຄວາມຊຸ່ມເຢັນຕະຫຼອດເວລາ ຫຼືວ່າມີເມກ ມີໝອກ ມີຝົນໂປຍລົງມາຕະຫຼອດ ເຂົາເຈົ້າຈຶ່ງສາມາດປູກຜັກ ພືດຜັກທັນຍາຫານເນາະ ບໍ່ວ່າຈະເປັນກ້ວຍ ບໍ່ວ່າຈະເປັນອ້ອຍ ບໍ່ວ່າຈະເປັນເຜືອກ ເປັນມັນເນາະ ເປັນສິ່ງຕ່າງໆ ອີ່ຫຍັງຕ່າງໆ ທີ່ວ່າເກີດຢູ່ເຂດອາກາດຊຸ່ມເຢັນນີ້ໄດ້ດີ ແລ້ວກະສົ່ງຂາຍກາຍເປັນສິນຄ້າ ເຮັດໃຫ້ເສດຖະກິດຂອງໝູ່ບ້ານນີ້ນີ້ ມີການພັດທະນາ ແລະວ່າການເຄື່ອນໄຫວທີ່ວ່າດີພໍສົມຄວນເນາະ. ເຮືອນຊານຂອງເພິ່ນກໍຖືວ່າເປັນເຮືອນມຸງໃບຕອງຄໍທີ່ມີເອກະລັກ ແລ້ວກໍມີຮົ້ວອ້ອມຮອບເດີ່ນບ້ານ ຫຼືວ່າເດີ່ນເຮືອນ. ອັນນີ້ສະແດງເຖິງຄວາມເປັນໝູ່ບ້ານທີ່ມີຄວາມເປັນບ້ານບູຮານດັ້ງເດີມ ແລ້ວກະເລີ່ມຈະມີຄວາມຈະເລີນ ຄວາມສີວິໄລເຂົ້າມາ, ວິຖີຊີວິດເກົ່າແກ່ດັ້ງເດີມກໍເລີ່ມຈະເລືອນລາງຫາຍໄປ, ກໍຄືຈະເລີ່ມມີເຮືອນກໍ່ເນາະ, ເຮືອນໄມ້ແປ້ນເນາະ, ແລ້ວກໍເລີ່ມມີລະບົບໄຟຟ້າ, ນ້ຳປະປາເນາະ. ລຸ້ນລູກລຸ້ນຫຼານກໍອາດຈະບໍ່ໄດ້ເຫັນແບບເກົ່າແກ່ດັ້ງເດີມຄືຈັ່ງຊີ້. ສະນັ້ນ ບ່າວຕຸກຈຶ່ງມີໂອກາດ ຖືໂອກາດນີ້ເດີນທາງເຂົ້າມາເກັບເອົາຮູບພາບບັນຍາກາດມາຝາກມາຕ້ອນທ່ານຜູ້ຊົມ.